ເອົາ ຂ້ອຍຊິຈ້າງໃຫ້ລາວເລີຍຊັ້ນນະ. ໂອ້ຍ ອີ່ຫຼີແຫຼະ ເນາະ ອັນແຫຼະ ເນາະ ເລື່ອງຈິງ. ໂອ້ຍ ຈັ່ງໃດມັນຊິບໍ່ຖືກ ມັນຊິຍາກ. ອ້າວ ລາວຢ້ານບໍ່ຖືກວ່າບອສ ຈົນຈ້າງພຸ້ນເນາະ. ເອົ້າ ມັນເຮັດສອງງວດແລ້ວ ຂ້ອຍເອົາບໍ່ໄດ້ເຊີເນາະ. ບອກນະ ບອກໄດ້ ແຕ່ຊິເອົາບໍ່ເປັນຕິ. ຊິລອງເບິ່ງຄືກັນ. ເອົາ ວ່າມາ. 507 507 072 072 ງູມາອີກແລ້ວເດນີ້. ປັດຕະຫ້ວນ 32 ວັນນີ້ 72 ຮ້ອຍເລີຍ. ນີ້ລະຄລິບສຸດທ້າຍ ຟັງເອົາເດີ FC ມື້ອື່ນເຊົ້າຈະຊິລົງໃຫ້ເບິ່ງຄລິບນີ້. ເປັນໃຜນະ? ຄືນນີ້ເຊື່ອບໍ່? ໃຫ້ໄດ້ 10 ພັນເລີຍຄືນນີ້. ຫັ້ນມາ ໂອ້ຍ ສົນໃຈ ຕົວະເຮົາ ມາເດີ ມາໄດ້ ຢາກໄດ້ອີກແລ້ວ ຖືກເລກ 10 ພັນ ແລ້ວຖືກເລກ 10 ພັນແລ້ວຕົວະ. ບໍ່ໃຊ່ ໃຫ້ກຳລັງໃຈເດີນະເດີ ໃຫ້ ຊື້ກັນແລ້ວມື້ແລງນີ້ ໃຫ້ ຊິຊື້ກັບໜ້າກັບຫຼັງ ເພາະວ່າເພິ່ນມາເຂົ້າຝັນ ເພິ່ນກໍບອກວ່າ ຄັນຢາກໄດ້ບາດນີ້ໃຫ້ຊື້ຫຼາຍໆ ຢາກໄດ້ຫຍັງກໍຊື້ເອົາ ເພິ່ນວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຄ່ອຍຄ່ຳລົງແລງພີ່ນ້ອງເອີຍ ມາເບິ່ງມຸມກວ້າງ ປອດໂຕ ໄດ້ເຫັນສອງຫຼັງທີດຽວເລີຍພຸ້ນນະ. ເຮືອນປ້າແກ້ວແຮງໃຫຍ່ແຮງພີ່ນ້ອງເອີຍ. ຖ້າເບິ່ງບັດໃສ່ລູກຕິ່ງນີ້ ເຮືອນນ້ອງແຕມັນພັດໃຫຍ່ທັງຍາວ ໂຕນີ້ພັດໃຫຍ່ທັງໜ້າ ໂຕນັ້ນພັດໃຫຍ່ທັງຂ້າງ ກໍເລີຍແຕກຕ່າງກັນໜ້ອຍໜຶ່ງພີ່ນ້ອງເອີຍ. ເຮືອນນ້ອງແຕຊິໃຫຍ່ທັງຂ້າງ ເຮືອນນີ້ໃຫຍ່ທັງໜ້າ ແຕ່ວ່າໄປເຊັກເບິ່ງແລ້ວງາມເບິດສອງຫຼັງ. ໂທ້ ເພິ່ງມາເຫັນມຸມກວ້າງຄັ້ງນີ້ແລ້ວ ມານັ່ງເຊົາຮົ່ມ ມານັ່ງເບິ່ງດິນໜຸ່ມໂອຍພີ່ນ້ອງເອີຍ. ນັ້ນເດ້ ດິນໜຸ່ມໂອຍຊິຢູ່ໃນຮົ້ວນີ້ ຕາມທີ່ຄລິບເວົ້າລາວເພິ່ນວ່າ ຕິດໜຸ່ມເທືອງ. ໂອ້ ທາງບ່າວໝານເພິ່ນກະອັນນັ້ນເດ້ ຂົນນ້ຳມາພີ່ນ້ອງເອີຍ. ໂທ້ ເດັກນ້ອຍກໍຫຼາຍໆແທ້ໆ ລູກສາວເທືອງເບິດນີ້. ໄປເບິ່ງທາງນັ້ນກ່ອນ. ເອົ້າ ຕັ້ງແຕ່ນັ່ງຢູ່ນຳເດັກໆບໍ່ນະ? ຫຼານມາຫຸ້ມບໍ່? ບໍ່ໄດ້ໜຶ້ງເຂົ້າແລງບໍ່ມື້ນີ້ນ້ອງແຕ? ກິນເຂົ້າເຢັນ. ຢ້ານມັນໜຽວບໍ່? ໂອ້ ເຂົ້າຍັງເຕັມຕິບ. ແບບວ່າໜຶ້ງເພື່ອສ້າງລະແບບມັນອັນ ສ່ວນຫຼາຍຕອນນີ້ຕອນແລງບໍ່ໄດ້ໜຶ້ງ. ໂອ້ ແຊບເດ້ກິນເຂົ້າເຢັນ ມັນບໍ່ຮ້ອນ. ອ້າຍກໍບໍ່ໄດ້ເຄີຍໜຶ້ງເດ້. ໄປເບິ່ງທາງນັ້ນກ່ອນ ຄືວ່າຫຼາຍຄົນແທ້ ເພິ່ນເຮັດຫຍັງຫັ້ນນະ. ແກ້ວລາວດີໃຈແຮງ ລາວອະນາໄມເຮືອນໃໝ່ລະ. ປາດໂທ້ ໂພດໂພໝາກໂມໝາກແຕງອີ່ຫຼີອັນນີ້. ພະເອກຕົວຈິງເພິ່ນນັ່ງເມີຫຍັງອັນນີ້. ອ້າວ ສະບາຍດີ. ຮະ ຖ່າຍອີກແລ້ວບໍ່ນີ້? ຖ່າຍອີກແລ້ວ. ສະບາຍດີ. ມັນຄ່ຳເລີຍ ເລັ່ງກ່ອນຊິເມືອເນາະ. ໂດຍ ສະບາຍດີ. ຕັດຄລິບບໍ່? ຮະ? ຕັດຄລິບບໍ່? ຕັດຄລິບນີ້ແຫຼະ. ນັ່ງຖ້າໜຸ່ມໂອຍເລີຍບໍ່? ວ່າແລ້ວຊິມາງ່າຍ ເພິ່ນໄປໄຖນາ ອາດຊິແລ້ວຄ່ຳກໍມີເນາະ. ແມ່ນ. ບໍ່ແນ່ ເພາະວ່ານັ້ນກໍເບິ່ງກ່ອນ ເພາະວ່າມັນຊິໃຊ້ຖ້າລາວກ່ອນ ລາວບໍ່ກ່າວວ່າບໍ່ງ່າຍກໍຊິເມືອນະ. ໂອ້ ບໍ່ໄດ້ມີວຽກຫຍັງກັບລາວດອກ. ຢາກຫຼິ້ນນຳລາວເນາະ. ເອີຍ ເວົ້າຫຍອກເວົ້າຫຍັງລາວໄປຊື່ດອກ. ເອົາ ຖ້າຈັກໜ້ອຍຊັ້ນນະ ຂ້ອຍຖ່າຍຄລິບນີ້ແລ້ວຂ້ອຍຊິເມືອ. ຄ່ຳແລ້ວຂ້ອຍກໍໄດ້ ທີມງານເມືອແລ້ວ. ແຕ່ໄປເບິ່ງມຸມກວ້າງ ນີ້ທີ່ບ່າວບອດອະທິບາຍໄປກີ້ນີ້ພີ່ນ້ອງ ເຮືອນປ້າແກ້ວຊິຮອມດ້ານນີ້ ແຕ່ວ່າໃຫຍ່ດ້ານໜ້າ ເດ້ເຮືອນນີ້ ແຕ່ວ່າເຮືອນມັນຊິອອກຊົງຕ່າງປະເທດ ຕ່າງປະເທດຈັກໜ້ອຍພີ່ນ້ອງເອີຍ. ປ້າແກ້ວເປັນຫຍັງຍິ້ມເປີຍໆ ຍ່າງຢູ່ກໍຍິ້ມ ອັນນີ້ສະບາຍດີ. ສະບາຍດີ. ຮະ? ສະບາຍ. ຍິ້ມແບບໃດ? ສາເຫດນັ້ນເລົ່າໃຫ້ຟັງແດ່ກວ່າ. ຍິ້ມແຕ່ວ່າມັນຊິອອກທາງໜ້າໃຫຍ່ ຫັ້ນນາ ການຍິ້ມນະ ຍິ້ມແບບໃດເລົ່າຫັ້ນນາ? ຍິ້ມດ້ວຍຄວາມດີໃຈ ຫຼືວ່າຈັ່ງໃດ? ຂ້ອຍກໍດີໃຈແລ້ວ ຂ້ອຍຈັ່ງຫົວເນາະ. ໂອ້ ງາມເນາະ ປ້າແກ້ວເນາະ. ໂພດໂພ ຂ້ອຍຢາກໄດ້ເດ້ ຂ້ອຍກໍໄດ້. ແຕ່ເຮືອນຂ້ອຍບໍ່ໄດ້ມີສີທາເດ້ ປ້າແກ້ວເອີຍ. ເຮືອນເຈົ້າເຮືອນວິນລາບໍ່? ຮະ? ເຮືອນວິນລາລະຫວາ? ເຮືອນລີລາ ເຮືອນປູນນີ້ແຫຼະ. ແມ່ນ ເຮືອນປູນເນາະ. ແມ່ນ ນີ້ພີ່ນ້ອງເອີຍ ຊິຣີວິວໃຫ້ເບິ່ງຈະແຈ້ງແລ້ວ ນີ້ຕັດພາບມາທາງເຮືອນນ້ອງກະແຕ. ໂອ້ ອີກແລ້ວພີ່ນ້ອງ ງາມໄປຄົນລະແບບຄົນລະສະໄຕກັນ. ຫຼັງນີ້ຊິອອກຊົງເປັນຕາແພງແດ່ໜ້ອຍໜຶ່ງ ບໍ່ມີລວດລາຍປານໃດ ແຕ່ກະດູດີພີ່ນ້ອງເອີຍ. ໂຕນີ້ລວດລາຍທາງນອກມີຊິກແຊັກ ທາງຫຼັງມີມອກ. ຖ້າເບິ່ງບາດຕິດບານແລ້ວນີ້ພີ່ນ້ອງ ຊົງມັນແຮງຊິ ໂອ້ຍ ບານແດງຕົງໆຄືກັນ. ຖ້າເບິ່ງນຳກັນ ບ່າວບອດກໍຢາກເບິ່ງໃຈຈົດໃຈຈ່ອຄືກັນພີ່ນ້ອງເອີຍ ວ່າມັນຊິອອກມາດູດີສ່ຳໃດພີ່ນ້ອງເອີຍ. ເສົາຊິວນີ້ບໍ່ແມ່ນເດ້ ໄວ້ແບບນີ້ນະພີ່ນ້ອງເອີຍ ຂັດທາອີກເດ້ນີ້ກໍໄດ້ ເສົາມັນນີ້ ເທພື້ນອີກນີ້ ຕາມທີ່ແນໄວ້ພີ່ນ້ອງເອີຍ. ຖືວ່າເຮັດແລ້ວນີ້ ໃຫ້ມັນຊຸດໆເລີຍ ຜູ້ໃຫຍ່ເພິ່ນເຮັດແລ້ວບໍ່ປະໃຫ້ມັນຂີ້ຮ້າຍຈັກບ່ອນ ເຮັດງາມເບິດຄູ່ບ່ອນ ເຮັດດ້ວຍໃຈອີ່ຫຼີນີ້ເນາະປ້າແກ້ວ. ນີ້ບໍ່ທີ່ໄປນັ່ງກັບນ້ອງແຕລົມກັນນະ? ລົມກັນ ເວົ້າພື້ນນີ້ແຫຼະ ເວົ້າພື້ນຜູ້ໃຫຍ່ເພິ່ນຊ່ອຍ. ໂດຍ ພາກັນເວົ້າອັນນີ້ລະບໍ່ໄດ້ເວົ້າຫຍັງດອກ. ເພິ່ນດີກັບເຮົາແຮງເນາະ. ໂດຍ ແບບນັ້ນແຫຼະເວົ້າຫັ້ນ. ຄັນຫາດ້ວຍຕົນເອງ ຄິດວ່າຊິໄດ້ຢູ່ບໍ່ຊາດນີ້? ວ່າຕົງໆ ຫ້າຊາດຍັງຢ້ານບໍ່ໄດ້ ຫ້າຊາດ. ເວົ້າໄດ້ກໍໂພດ ເຈົ້າກໍໄດ້. ອາ ແລ້ວຕາຍແລ້ວໃຜເຄີຍໄດ້ເກີດ. ແຕ່ວ່າດີໃຈນຳ ດີໃຈນຳ. ຂ້ອຍບໍ່ມີຫຍັງແຕ່ແລ້ວ ຂ້ອຍບໍ່ໄດ້ເກີດ. ຊິດັງໄຟເຮັດຫຍັງກ່ອນນີ້? ຂ້ອຍດັງມ້ຽນ ຂ້ອຍວ່າຊິດັງໄຟມ້ຽນນະ ຈະມີອັນກິນອຸ່ນ. ເອົາ ດີໃຈ ຫາເກັບອະນາໄມໄວ້ນຳເດີ ຖົງຢົງຖົງຢາງ ປ້າແກ້ວເອີຍ. ຄັນ ນີ້ຂ້ອຍເກັບມື້ແລງຂ້ອຍຊິຈູດ. ອັນນັ້ນໝ່ອງອະນາໄມດອກຂ້ອຍນະ. ບໍ່ແມ່ນທຳມະດາເດີພີ່ນ້ອງ ກວ່າຊິໄດ້ເຮືອນຊ່ຳນີ້ນີ້ຕ້ອງບຸນແຮງອີ່ຫຼີໃດ໋ ພຸ້ນນະ ແອ້ມກໍໄດ້. ດີໃຈນຳ ດີໃຈນຳພີ່ນ້ອງ. ຕິດລູກຕິ່ງແລ້ວມັນຊິອອກມາງາມ ເຮັດຕະໝອມຢູ່ແລ້ວລະບາດນີ້. ເປັນຫຍັງມັນແຍງຫຍັງກະດັກກະດໍຢູ່ ໄປເຊົາເມື່ອຍນະປ້າ. ຊ່ຳຊິນອນ. ເຈົ້າຊິນອນກັບໃຜນະ? ກັບກະທິງ. ກັບກະທິງ. ໂດຍ. ເອົາ ທ່ຽວທິງໄປຫຼິ້ນກັນນອນຜູ້ດຽວເນາະ. ມັນບໍ່ໄປດອກ ໄປມັນກໍຮູ້ມາ ຫຼືມາກໍການກໍນຳມາມັນ. ໜຸ່ມໆໃຫຍ່ເຮົາພີ່ນ້ອງເອີຍ ໜຸ່ມຢູທູບເບີນັ່ງຕັດຄລິບຢູ່ ທີມງານກໍໄດ້ ຍັງຄົດຂອງຈ່ອງຢູ່ ຢາກຄືຫຼິ້ນເກມນີ້ແຕ່ລະຄົນ ແທ້ຈິງເພິ່ນຕັດຄລິບນີ້ ເຮັດວຽກ. ສະບາຍດີເດີ ວ່າພາກັນນັ່ງຫຼິ້ນເກມຟຣີຟາຍ ຫຼືເຮັດຫຍັງເນາະນີ້ຮະ? ໂອ້ຍ ຕັດຄລິບ ຕັດຄລິບເລີຍ. ແມ່ນ ເພື່ອຊິໃຫ້ລົງຄລິບ ພໍ່ແມ່ພີ່ນ້ອງ FC ໄດ້ເຫັນແຕ່ລະຄລິບນີ້ກະ ບໍ່ງ່າຍເນາະ. ຄືກັນພີ່ນ້ອງເອີຍ. ໂອ້ ເອົາ ສູ້ໆໆ ສູ້ ເພາະຄັນວ່າໂທລະສັບເຮົາຊິວ່າຈັ່ງໃດນະ ທຳມະດາເນາະ ຄືຊິແບບບຸກບໍ່ໄດ້ດອກ. ອັນນີ້ທັງຕັດທັງຖ່າຍ ຕັດຖ່າຍ ຍອມຮັບວ່າ ທົນບໍ່? ທົນທານຢູ່ ເກັ່ງໆຢູ່. ແມ່ນ ແບັດກໍຕ້ອງເອົາກ້ອນສາກມາເລີຍ. ແມ່ນ ເຫັນບໍ່? ຄືກັນບໍ່ ບ່ອນກໍໄດ້ບໍ່ຢູ່ ສຽບຄາແລ້ວນະ ຈະບໍ່ມີເວລາພັກຜ່ອນນະ ໂທລະສັບກໍໄດ້. ແມ່ນ ປານນັ້ນບໍ່ໃຫ້ມັນໄປ. ແມ່ນໆໆ ຄັນບໍ່ເຮັດບັດບໍ່ໄດ້ບັດ. ແມ່ນຫຍັງຫັ້ນນະ ເດັກໆມາຫຼາຍແທ້ນະ. ໂອ້ ເບິ່ງເດີ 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 ເນາະ ມີທັງຜູ້ບໍ່ໃສ່ເສື້ອ. ໂອ້ຍ ປົບກ່ອນຂ້ອຍ ອັນຕະລາຍອີ່ຫຼີກັບເດັກນ້ອຍນີ້ ຢ້ານມັນປິດຄອມເມັນ ພີ່ນ້ອງເອີຍ. ເອົ້າ ແມ່ນຫຍັງອັນນີ້? ຕັ້ງແຕ່ມາຊວນນີ້ລະບໍ່ດຽວນີ້? ລຸຍໆໆ ກັບເອື້ອຍເທືອງ ກັບໜຸ່ມບອຍ ສາມທ່ານ ພີ່ນ້ອງເອີຍ. ໃຫ້ເພິ່ນຊວນນັ້ນກ່ອນ. ເດັກນ້ອຍຫຼາຍພີ່ນ້ອງເອີຍ ບໍ່ກ້າແກວ່ງກ້ອງເລີຍ ແຖວນັ້ນຖ່າຍເດັກນ້ອຍແລ້ວມັນປິດຄອມເມັນ ບໍ່ແມ່ນຫຍັງດອກ. ໝູ່ແນ່ຜູ້ຄົນນະພີ່ນ້ອງ ທາງບ່າວໝານກະ ຮູ້ແລ້ວ ເດັກນ້ອຍມານຳບ່າວໝານ ລາວແກ່ນ້ຳມາ ພີ່ນ້ອງເອີຍ ໂອ້ ຫຼັ່ງເມືອລະ ໄດ້ເວລາແລ້ວບາດນີ້ ໄປຖາມໜຸ່ມບອຍກ່ອນ ໄດ້ເວລາແລ້ວໜຸ່ມບອຍເອີຍ ຄ່ຳແລ້ວ ເຫຼືອອີກ ເດັກນ້ອຍເມືອແລ້ວ ໄດ້ເວລາມາຫາໜຸ່ມບອຍແລ້ວ. ໃຫ້ຂ້ອຍຍູ້ບໍ່ນີ້? ຮະ? ຮະ? ຊິບອກເລກ. ເຮີ້ຍ ມັກເລີຍ ຄັນເວົ້ານະ ນັ່ງ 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 ຂ້ອຍຊິຊວນໃຫ້ດອກ. ຂ້ອຍຊິຖອດ ຄັນເວົ້າແບບນັ້ນລະຂ້ອຍມັກເລີຍ ຄລິບນີ້ລະຂ້ອຍຕ້ອງການ ລົງມານັ່ງນຳກັນ ນັ່ງ ຄັນເວົ້າແບບນັ້ນຈະບຸກດັງແບບວ່າບໍ່ໃຫ້ໃຜໄດ້ຍິນເນາະ ບ່າວສາລີຊິໄດ້ຍິນ ລາວຊິຊື້ນຳ ຢ່າບຸກ ນ້ອງບອຍ ບ່າວສາລີຊິໄດ້ຍິນນະ. ເອົາແລ້ວ ໃຫ້ໄດ້ຍິນບາດ ໂຢ ນ້ອງບອຍຊິໃຫ້ເຮັງຂ້ອຍອີກແລ້ວນີ້ ໂຢ ດຽວຫາລາວຊານແລ້ວກັນ ຂຸດເລິກປະມານແມັດປາຍບໍ່ນີ້? ຈັກຮອດໃສ ເມື່ອຍກໍເຊົາແລ້ວ ແບບວ່າຄວາມເລິກຫັ້ນທີ່ຕັ້ງໄວ້ຫັ້ນນະ ແມັດໜຶ່ງ ໂອ້ ຕື່ນຫຼາຍກໍໜ້າມັນຊິຮ້ອນ ແມັດໜຶ່ງກໍຍັງຕື້ນຢູ່ ຕື້ນ ແມັດປາຍເນາະ ແມັດ 20 ແມັດ 5 ພຸ້ນ ມາເຮືອນ ປານຈາມໄດ້ນະ ຢ່ານັ່ງເທີດແມ່ງ ພັງ ຢາກພັງນຳຢູ່ ຕົວະຂ້ອຍນັ່ງຊິບໍ່ໄດ້ນະ. ຍັງຊິໃຫ້ກຳລັງໃຈນີ້ ຫຍັບໃກ້ໆບໍ່ ມາໄດ້ມານີ້ ຊິງກັນໂລດ ເອົາມິກມາບໍ່? ບໍ່ນະ ຄືບໍ່ຕ້ອງເວົ້າເລີຍ ມາ ເອົາຄັກໆເລີຍເນາະ ເອົາຄັກໆເລີຍ ເອົາແບບ ບໍ່ຖືກເລີຍເນາະ ບໍ່ໃຫ້ຜິດພາດເລີຍ ແມ່ນ ເອົາ ຂ້ອຍຊິຈ້າງໃຫ້ເລົ່າເລີຍຊັ້ນນະ ໂອ້ຍ ອີ່ຫຼີແລ້ວ ເນາະ ອັນແລະ ເນາະ ເລື່ອງຈິງ ໂອ້ຍ ຈັ່ງໃດມັນຊິບໍ່ຖືກ ມັນຊິຍາກ ອ້າວ ລາວຢ້ານບໍ່ຖືກວ່າບອດ ຈົນຈ້າງພຸ້ນເນາະ ເອົ້າ ມັນເຮັດສອງງວດແລ້ວ ຂ້ອຍເອົາບໍ່ໄດ້ເຊີເນາະ ບອກນະບອກໄດ້ ແຕ່ຊິເອົາບໍ່ເປັນຕິ ຊິລອງເບິ່ງຄືກັນ ເອົາ ວ່າມາ 507 507 072 072 ງູມາອີກແລ້ວນີ້ ປັດຕະຫ້ວນ 32 ວັນນີ້ 72 100 ເລີຍ ນີ້ລະຄລິບສຸດທ້າຍ ຟັງເອົາເດີ FC ມື້ອື່ນເຊົ້າຈະຊິລົງໃຫ້ເບິ່ງຄລິບນີ້ ເປັນໃຜນະ ຄືນນີ້ເຊື່ອບໍ່ ໃຫ້ໄດ້ 10 ພັນເລີຍຄືນນີ້ ຫັ້ນມາ ໂອ້ຍ ສົນໃຈ ອ້າ ຕົວະເຮົາ ມາເດີ ມາໄດ້ ຢາກໄດ້ອີກແລ້ວ ຖືກເລກ 10 ພັນ ແລ້ວຖືກເລກ 10 ພັນແລ້ວຕົວະ ໄມ່ໃຊ່ ອັນໃຫ້ກຳລັງໃຈເດີນະເດີ ໃຫ້ ຊື້ກັນແລ້ວມື້ແລງນີ້ ໃຫ້ ຊິຊື້ກັບໜ້າກັບຫຼັງ ເພາະວ່າເພິ່ນມາເຂົ້າຝັນ ເພິ່ນກໍບອກວ່າ ຄັນຢາກໄດ້ບາດນີ້ໃຫ້ຊື້ຫຼາຍໆ ຢາກໄດ້ຫຍັງກໍຊື້ເອົາ ເພິ່ນວ່າ ຢາກໄດ້ຫຍັງກໍຊື້ເອົາ ນ້ອງກໍເລີຍຄິດວ່າແປດສອງຫົນມັນຕ້ອງກັບມາຄືນ ເລກມັນຕ້ອງກ່ຽວກັບມາຄືນ ແຕ່ວ່າມັນຊິບອກຮູເກົ່າ ມັນແບບໃດກໍເລົ່າອະທິບາຍດູ ເອົ້າ ແຕ່ຫວ່າງນ້ອງຢູ່ບ້ານກໍຊື້ແມງກະບີ້ແຫຼະ ບໍ່ຖືກ ແລ້ວກໍຖືກເທື່ອໜຶ່ງ ແລ້ວກໍປະ ໄປຊື້ຕົວໃໝ່ມາ ມື້ໜ້າອອກຕົວເກົ່າອີກ ເອົ້າວ່າ ແຕ່ວ່າບອກຮູເກົ່າ ບອກລັກສະນະດຽວ ນີ້ກໍເພິ່ນມາເຂົ້າ ເພິ່ນວ່າຢາກໄດ້ບາດນີ້ຊື້ຫຼາຍໆເດ້ ນີ້ເພິ່ນບໍ່ບອກວ່າເລກເນາະ ມີແຕ່ເພິ່ນບອກວ່າຢາກໄດ້ບາດນີ້ໃຫ້ຊື້ຫຼາຍໆ ເພິ່ນວ່າເນາະ ມັນກໍຕ້ອງຕົວເກົ່າແຫຼະເນາະ ຈັ່ງວ່ານີ້ແຫຼະ ຊິລອງນັບເບິ່ງ ຂອບໃຈນ້ອງບອຍ ຂອບໃຈ ອ້າຍກໍບໍ່ພໍຫຼາຍ ພໍໄດ້ 70 ໄດ້ 7 ແສນ ແລ້ວກໍໃຫ້ບ່າວຈ້ອຍແສນໜຶ່ງ ໃຫ້ເຈົ້າແສນໜຶ່ງ 70 70 ແລງນີ້ຊິໃສ່ຫົວລະ 10 ເຫຼືອ 500,000 ເພິ່ນບອກວ່າຄືບໍ່ໃສ່ຫົວລະ 10 ເຂົາຝັນ ຫາກເລື່ອງຄວາມເຊື່ອເດ້ ໃຜເຊື່ອກໍເຊື່ອ ບໍ່ເຊື່ອກໍບໍ່ລົບຫຼູ່ເພິ່ນ. ແມ່ນໆໆ ຂອງນ້ອງກໍຈູ່ໆບອກເພິ່ນ ສະແດງວ່າ ແມ່ເອີຍ ບອກເລກລູກແດ່ເດີ ລູກຢາກໄດ້ກະເບື້ອງເຂົາວ່າ. ຢາກໄດ້ກະເບື້ອງມາປູນອນ. ແມ່ນ ແລ້ວລາວ ນະ ຢາກໄດ້ຫຍັງກໍຊື້ເອົາຫຼາຍໆເດີ ບັດນີ້ ມັນກໍຊື້ເອົາ. ຫາກເພິ່ນບໍ່ໄດ້ບອກເລກ ແມ່ນ ເຈົ້າລະເດົາໃສ່ໂຕເກົ່າ. ມີແຕ່ວ່າຢາກໄດ້ແລ້ວຊື້ເອົາຫຼາຍໆ ບາດນີ້ວ່າຊີ້ນະ. ກໍຊິ ກໍເອົາແລ້ວວ່າ ຊື້ຫຼາຍໆເນາະ ວ່າຫັ້ນຍັງວ່າເຮັດງຸມາໃສ່ໂລດ. ຫາກເລກນີ້ກໍຊິວ່າຊັ້ນ ເພາະວ່າເລກເພິ່ນຂຽນນ້ອຍໆນີ້ກໍ ມັນກໍລັກສະນະດຽວ ແຕ່ວ່າມັນຕ່າງແຕ່ຕົວທ້າຍນີ້ ມັນບໍ່ແມ່ນ 32. ແຕ່ວ່າໃຫ້ນຳໂລດ 32 ກັນເນາະ. ສອງປ່ອງນະ ນຳເລີຍ 32 ສອງປ່ອງເລີຍ 72. ໂອ້ ນີ້ແຫຼະ ຂ້ອຍຮ້ອງມານັ່ງໃຫ້ເຮັງ ຂ້ອຍກໍໃຫ້ເຮັງເລີຍເດ້ ພໍໄດ້ກິນເອັມຮ້ອຍ ພໍໄດ້ໄປຕໍ່ທຶນເນາະ. ຖືກນ້ອງກໍຊິຊື້ເຂົ້າເລີຍແຫຼະ. ເດີ ຈະປ່ອງ 10,000 ອີກເນາະ ພໍໄດ້ຟັງ. ອັນນັ້ນເດ້ ບັດປະຊາຊົນນີ້. ອໍ ຢາກເຮັດຢູທູບນຳ ເຮັດບັດປະຊາຊົນໃຫ້ມັນໄດ້ ເຈົ້າຮອດ 18 ປີກ່ອນຈຶ່ງເຮັດໄດ້. ໂອ້ຍ ໄດ້ແລ້ວ 20 ແລ້ວ. ແມ່ນບໍ່? 15 ປີບ້ານເຮົາເນາະ 15 ຫຼື 18 ວະ. 18 ບ້ານເຮົາ 18 ເນາະ. ຂະໜາດກະເຊົ້າແລ້ວອອກນອກ ຫາຊື້ແນວຢູ່ແນວກິນ. ເອີ ໃຫ້ເຈົ້າອອກນອກນີ້ອອກແບບໃດ? ຮະ? ໄປນຳບໍ່ບອດແລ້ວ. ຮະ? ຍ່າງໄປບໍ່ແຕ່ລະເທື່ອ ຖາມອີ່ຫຼີ? ມື້ຄືນນີ້ໂທເອົາ ມື້ຄືນ ມື້ຄືນນີ້ນ້ອງໂທເອົາ ທຳອິດເພິ່ນວ່າຕົນບໍ່ເອົາເດ້ ບໍ່ບອດເອີຍ. ໂອ້ ແບບວ່າເວົ້າເພິ່ນອັນອອກໄປຊື້ຢູ່ຊື້ກິນນີ້ ເຈົ້າຍ່າງໄປບໍ່ແຕ່ລະເທື່ອ? ໄປຍ່າງສອງຜົວເມຍເພື່ອຊິຮອດ. ໂອ້ ເນາະ. ນີ້ເຮັດແນວໜຶ່ງແນວໜຶ່ງ. ໂອ້ ດຸອີ່ຫຼີໜຸ່ມບອຍ ມື້ນີ້ຫັດຂຸດເບິດມື້ແລ້ວເນາະ ຢູ່ດິນ. ຮະ? ເຮົາເລີ່ມບໍ່ເຊື່ອເລີຍ ເຮົາຖາມມື້ເຊົ້ານີ້ຈະຕົວະເຮົາ. ອ້າວ ມັນຫຼາຍຄົນເຈົ້າ. ເສຍຫຼາຍ. ໄດ້ເທົ່າໃດ? ກໍເຈັດ 700,000. ແມ່ນຕິ ໄດ້ເກົ້າຕິ 5,000 5,000 ໄດ້ 400,000. ແມ່ນແລ້ວ ຢູ່ບ້ານເຈົ້າບ້ານຂ້ອຍມັນໄດ້ 700,000 ພັນໜຶ່ງໄດ້ 70. ຢູ່ພັນໜຶ່ງ 90. ອ່ະ ຄືຕ່າງກັນແທ້ນະ. ຊິບໍ່ປະເຮັດເພິ່ນ. ເອີ ເອົາ ໃຫ້ໂຊກໃຫ້ເຮັງເນາະ. ຫາກຂ້ອຍຝັນໜຸ່ມບອຍນະ ອັນເວົ້າເລກຄືນນີ້ນະ ຫາກຈັກເລກຫຍັງບໍ່ຈື່ ເລກຫຍັງ ບໍ່ຈື່. ເອົາ ພີ່ນ້ອງ ອັນນີ້ຕ້ອງຂໍອະໄພ ມັນຂຶ້ນຢູ່ກັບຄວາມເຊື່ອຂອງສ່ວນບຸກຄົນເດີ. ທາງເຮົາກໍລົມກັນເລື່ອງງົມງາຍ ພີ່ນ້ອງເອີຍ. ຮະ? ໄດ້ອັນໃດ? ເອົ້າ ກໍດຽວວ່າໄດ້ ຕົວຖືກເລກ ກໍດຽວວ່າເຈົ້າຖືກ. ໂອ້ຍ ໂອ້ຍ ໄດ້ໜ້ອຍໜຶ່ງ. ເອີ ໄດ້ບໍ່? ໄດ້ຕົວປາເສື້ອຜ້າກັນຢູ່ເດີ ຊ່ວງນີ້ຈະອອກນີ້ເນາະ. ແມ່ນ ມາແລງນີ້ຈັດໄດ້. ແຕ່ມັນບອກວ່າຊື້ຫຼາຍເດ້ເພິ່ນ. ຖືກດີບໍ່? ໄດ້ 700,000. ອໍ ບໍ່ຊື້ເອັມຮ້ອຍກັບບໍ່ຈ້ອຍເຊົ້ານີ້ກະ 10,000 ບໍ່? ແມ່ນ. ຊື້ເອັມຮ້ອຍກະ 100,000 ໃຫ້ເຮັງຜູ້ບອກກະ 100,000 ເບິດໄປແລ້ວເຫຼືອ 500,000. 500,000 ກະ ພໍໄດ້ເຕີມນ້ຳມັນ ເຕີມນ້ຳມັນເນາະ. ແມ່ນ ເອີ ພໍໄດ້ຈັກໜ້ອຍໜຶ່ງ. ແມ່ນ ກໍດີແລ້ວ ດີແລ້ວເນາະ. ໝູ່ຄູ່ເມືອເບິດແລ້ວ ຍັງແຕ່ເຮົາເນາະ. ເຮົາຊິເມືອໄດ້ບາດນະ ຊິເມືອຄືກັນແຫຼະບາດ ມັນຄ່ຳແລ້ວ. ເອີ ຈັ່ງວ່າເບິ່ງໄປ ເບິ່ງ ແຕ່ລາວຖ້າແລ້ວຄ່ຳກໍບໍ່ເມືອໄດ້ມັນ ທັງເບິ່ງບໍ່ແຊນ ເນາະ ບໍ່ແຊນເນາະ. ບໍ່ໄດ້ເມືອແລ້ວເນາະ ມື້ນີ້ເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ບ່າວບອດກໍຄືຊິຍືດຍາວພໍສົມຄວນແລ້ວ ບ່າວແຊນເອີຍ. ຄລິບນີ້ຫັ້ນນະ ເຈົ້າອີກແລ້ວບໍ່ນີ້? ແມ່ນ ເຈົ້າອີກແລ້ວ ມັນວ່າມັນຍືດຍາວແລ້ວຫັ້ນນະ ກໍຖືວ່າພໍສົມຄວນເຕີບເນາະ. ເອີ ນີ້ເຈົ້າວ່າຊິເມືອຫຼາຍເທື່ອແລ້ວນີ້ ອີ່ຫຼີເດ້ບາດນີ້ ເມືອອີ່ຫຼີບໍ່ບາດນີ້ ເມືອອີ່ຫຼີ ບໍ່ ບໍ່ຕົວະ ເມືອປ້າກ່ອນເດີບາດນີ້. ເອົາ ໂຊກໆ ໝານໆ ທີມງານ ໂຊກດີ ໂຊກດີ ເອົາ ລ່ຳລວຍ ສະບາຍດີ ເດີນທາງປອດໄພ. ແມ່ນໆ ມີແຮງຫຼາຍ ລົດຈັກນະ ໄປບໍ່ໄດ້ ເພິ່ນຕົກໃຈ. ບໍ່ໄປ ຄືກຳລັງຕີທຸຍໆໄປຢູ່. ຮະ? ທຸຍໆໄປຢູ່ ຂ້ອຍກໍໄດ້. ໂອ້ຍ ທຸຍໆແລ້ວວ່າ ໂອ້ຍ ຄັນໄດ້ຕິດແລ້ວກໍ ບຶ້ນເບາະ ວ່າດອກ ວ່າ ຄັນນີ້ບໍ່ພາທ່ານໝໍນະ. ເຈົ້າເຫັນບໍ່ຄລິບຂ້ອຍຕອນນັ້ນນະ? ເຫັນບໍ່? ອັນນີ້ລະພາທ່ານໝໍໄປອັນຊົນດົມເຫງົ້າໄມ້ນະ ພີ່ນ້ອງເອີຍ. ເພາະວ່າຕອນນັ້ນມີລຸງອັນໜຶ່ງຂີ່ລົດມາຕັດໜ້າ ເຮົາຫັກຫຼົບເພິ່ນບາດນະ ເຮົາຢ້ານເພິ່ນເປັນຫຍັງໄປເດ້. ແມ່ນ ເຈັບບໍ່? ຫັກຫຼົບ ຕົວເອງເຈັບຢ່າມັນ ເລີຍເຈັບຕົວເອງບາດນະ. ເອົາ ບາດນີ້ເວົ້າຫຼາຍມັນຍືດຍາວພີ່ນ້ອງເອີຍ. ພີ່ນ້ອງກໍຄືຊິເບິ່ງຍາວພໍສົມຄວນ ຄືຊິເບິ່ງມາບໍ່ຮອດພີ້ແລ້ວ ມັນຍາວຫຼາຍເນາະປ້າແກ້ວ. ພະຍອມແຕ່ປ້າແກ້ວ ຢືນຍິ້ມເປີຍໆຢູ່ເຈົ້ານະ ຄືວ່າມີອາລົມດີ ຫຼືວ່າມີຜູ້ຖືກໃຈມາເຮັດເຮືອນເຮັດຊານບໍ່ ຫຼືວ່າດີໃຈໄດ້ເຮືອນດຽວນີ້ນະ? ດີໃຈເບິດຄູ່ແນວຂ້ອຍນະ. ຮະ? ດີໃຈເບິດຄູ່ແນວ. ແມ່ນບໍ່ ດີໃຈເຫັນຊ່າງມາເຮັດເຮືອນນະ? ດີໃຈເບິດນະ ພວກທີມງອບທີມງານນີ້ແບບກັນເອງນະ ຂ້ອຍດີໃຈ. ໂອ້ ມາເຫັນແບບວ່າ ແບບກັນເອງ ໝູ່ຄູ່ມາຫຼິ້ນນຳກັນຫຼາຍເນາະ. ດີໃຈນຳ ຂ້ອຍກໍໄດ້ ໄດ້ເຮືອນໄດ້ຊານໃໝ່ເດີປ້າເດີ. ໂອ້ຍ ກໍຖືວ່າບຸນເຈົ້າແຮງໄດ້ເນາະ ຄົນມາກມາຍໃນບົນໂລກນີ້ ຜູ້ຖືກຊ່ວຍແມ່ນເຈົ້າ ຖືວ່າໂອເຄລະບຸນເຈົ້າ. ແມ່ນ ສາທຸ ຍໍມືເນາະ. ເອົ້າ ໃຫ້ພອນຜູ້ໃຫຍ່ເພິ່ນເລີຍລະກັນ ຄລິບນີ້ກໍໄດ້ ກະເທີນໄດ້ເວົ້າເຖິງເພິ່ນລະ. ເດີ ອັນຜູ້ຂ້ານີ້ຂໍອວຍພອນແລ້ວ ອັນຜູ້ໃຫຍ່ຢູ່ທີ່ຕ່າງປະເທດ ເອື້ອຍຈູລີກັບແມ່ກົງວາລີ ແມ່ກົງວາລີນະ ຂໍພວກອັນທ່ານອັນນັ້ນໃຫ້ຜູ້ຂ້າເທົ່າໃດກໍໃຫ້ເງິນຄຳໄຫຼໄປຫາພວກທ່ານເດີ ໃຫ້ຂຶ້ນຮ້ອຍເທົ່າພັນເທົ່າ ຄິດອັນໃດໃຫ້ໄດ້ອັນນັ້ນ ຄອບຄົວຂ້າຢູ່ດີເປັນສຸກ ຕະຫຼອດເຖິງການເງິນການງານໃຫ້ໂຊກໃຫ້ໝານ ແລະກໍຕະຫຼອດເຖິງບ່າວອັນ ບ່າວບອດນີ້ແຫຼະ ເພິ່ນຜູ້ເປັນສະພານບຸນ ກໍຂໍໃຫ້ລ່ຳໃຫ້ລວຍ ຖືກເລກຕໍ່ໄປອີກ ມື້ແລງໃຫ້ຖືກອີກເລກນັ້ນ. ແມ່ນບໍ່? ແມ່ນ. ໂອ້ ສາທຸ ສາທຸ ບ່າວບອດ ເອີຍ ຂີ່ລົດຂີ່ລາງກໍຄ່ອຍແລ່ນແດ່ເຈົ້ານັ້ນ. ຂໍໃຫ້ຄູ່ຄົນ ບາຍ ຂອບໃຈເດີທີ່ເປັນຫ່ວງເດີ. ເປັນຫ່ວງຫັ້ນແຫຼະເນາະ ຂ້ອຍຂີ່ນຳເຈົ້າມື້ນັ້ນເດ້. ຂ້ອຍກໍຄືຄ່ອຍຢູ່. ມື້ດຽວເຈົ້າເຮັດເລີຍ. ແບບນີ້ລະຜູ້ ເຈົ້າແຮງຂະໜາດ ຂ້ອຍວ່າ ອາຍຸຫຼາຍກໍເລີຍຕົກໃຈເນາະ ເລັ່ງໜ້ອຍໜຶ່ງກໍແມ່ນຕົກໃຈໂລດເນາະ. ຄັນຂີ່ລົດໃຫຍ່ບໍ່ເປັນຫຍັງ ມັນບໍ່ເຫັນເນາະ. ບ່າວໂອລີພັດ ບ່າວໂອລີພັດ ຂ້ອຍຂີ່ນຳລາວ ລາວຄ່ອຍແລ່ນໄດ້ ລາວບອກຂ້ອຍຈັບແອວໂລດ ຂ້ອຍຈັບໂລດແອວນີ້ ຈຳເລີຍ. ໂອ້ຍ ຈັບແອວໂລດແລ້ວ ຢ່າຕົກ ລາວບອກເດ້. ລາວແລ່ນຊິງ. ບ່າວອັນນີ້ຄືກັນນີ້ ລາວກໍມັກແລ່ນໄວ ບ່າວລາວ ບ່າວລີນີ້ ຂ້ອຍຂີ່ນຳເພິ່ນນະ. ເຈົ້າເຫັນອັນໃດ? ບ່າວລາວພາເພີນນີ້ບໍ່? ແມ່ນ ຂ້ອຍເຫັນຂ້ອຍມີຫຍັງ ໂຫດອີ່ຫຼີບໍ່ເຈົ້າວ່າ? ເອົາ ເອົາ ມີແຕ່ວ່າ ເອົາຕົນຂ້ອຍແລ້ວ ແມ່ນ ຂ້ອຍຍ່າງໃສ່ກະຕາເດ້. ໂອ້ຍ ພີ່ນ້ອງເອີຍ ວ່າຊິຈົບຄລິບແລ້ວມາລົມກັບປ້າແກ້ວ ແລ້ວຍັງຕໍ່ຍືດຍາວໄປຢູ່. ໂອ້ຍ ອັນນີ້ເນາະພີ່ນ້ອງ ເອົາ ຈົບອີ່ຫຼີເດີບາດນີ້ພີ່ນ້ອງເອີຍ. ຄລິບນີ້ກໍໄດ້ ຕາເວັນກໍຄ່ອຍຄ່ຳລົງແລງຊິຕົກແລ້ວເດີບາດນີ້ເນາະ. ທາງບ່າວບອດກໍຊິໄດ້ຂໍໂຕກັບກ່ອນ ຊິຈົບຄລິບພຽງຊ່ຳນີ້ລະເນາະ. ແມ່ນ ປ້າແກ້ວ ຄຳເວົ້າຄຳຈາ ຖ້າເກີດວ່າບໍ່ມ່ວນໂນນຫູ ຜິດພາດກໍຂໍອະໄພນຳທາງ FC ເດີພີ່ນ້ອງເດີເນາະ. ຄັນເວົ້າບໍ່ນັ້ນກໍຂໍອະໄພນຳເພິ່ນຫັ້ນແລ້ວ ທຸກຄົນທີ່ເຂົ້າມາເບິ່ງຄລິບເນາະ. ແມ່ນ ທຸກໆ ເອົາຄົນ ບາດນີ້ເວົ້າຫຼາຍຢາຍຫ່າງເລີຍ ໄປແລ້ວພີ່ນ້ອງເອີຍ ບາດນີ້ໄປແລ້ວ. ລົມກັນຫຼາຍ.